ເອົານີ້ທຸກຄົນມາເບິ່ງຄລິບນີ້ນຳກັນນີ້ ຂ້ອຍລະສຽວແທນເນາະ. ຈັກແມ່ນພາກັນໄປເຮັດຫຍັງເດ້ ມັນອັນຕະລາຍນະ ນີ້ກໍຍັງພາລູກພາຫຼານໄປມື້ນີ້. ໄຕ່ໄມ້ໄປໄຮ່ໄປນາ ເບິ່ງນ້ຳແຫ້ງບໍ່ແຫ້ງ ຕົກລົງຫັ້ນຊິເປັນແນວໃດເນາະ. ດຽວເຮົາພາທຸກຄົນມາເບິ່ງກ່ອນເນາະ. ສຽວພີ່ນ້ອງເອີຍ ສຽວແທນ. ເບິ່ງແດ່ພີ່ນ້ອງເອີຍ ຄວາມທຸກຄວາມທໍລະມານ ໄປໄຮ່ໄປນາກະຝົນຕົກ. ໂອ້ຍ ລະວັງ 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 ຄ່ອຍ ຄ່ອຍ. ນ້ຳຫ້ວຍຫຼາຍກໍຍັງພາກັນມາເບິ່ງແດ່. ຄ່ອຍມາ ຄ່ອຍມາ. ປິດແລ້ວພຸ້ນ ຍັງເຫຼືອອີກພຸ້ນນະ. ລຳບາກຄັກພີ່ນ້ອງເອີຍ ມານາກໍໄດ້. ເອົາ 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 ລະວັງ ລະວັງ ຄ່ອຍ ຄ່ອຍ. ໂອ້ຍ ຈັບມາເລື້ອຍໆ ຮະ ຄ່ອຍ ຄ່ອຍ. ໂອ້ຍ ກະຕ່າກະພໍກະຕ່າ. ລຸ້ນ ລຸ້ນ. ນ້ຳກະຫຼາຍຈັ່ງຊີ້. ລອດແລ້ວ. ເນາະ ໂອ້ຍ ມັນອັນຕະລາຍແຮງຫຼາຍ ກໍຢ່າໄປ ພາກັນໄປເນາະ. ຕົກລົງຫັ້ນເຮັດແນວໃດ ລອຍນ້ຳບໍ່ເປັນເດ້ ຈັກລູກຈັກຫຼານອອກຢູ່ນຳຫຼັງກັນ. ພວກເຈົ້າກໍພິລຶກພິໂລເນາະ ຮູ້ວ່າອັນຕະລາຍກໍຢ່າຟ້າວພາກັນໄປຊະ. ເຮັດໃຫ້ມັນດີໆກ່ອນຈັ່ງໄປເນາະ ໃຫ້ມັນມີຮາວຈັບຮາວຫຍັງກ່ອນເນາະ ເຮັດໃສ່ກ່ອນ ຫຼືວ່າມີເຊືອກມີຫຍັງຫັ້ນນະ ມັນຍັງຈັບໄປເນາະ. ອັນນີ້ລະໄຕ່ຂົວໄປແບບນັ້ນນະ ໂອ້ຍ ຂ້ອຍລະຢ້ານສຽວແທນເດ້. ຕາຍ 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 ພໍ່ແມ່ພີ່ນ້ອງເອີຍ ກໍຮູ້ຢູ່ດອກວ່າມັນຈຳເປັນໄປໄຮ່ໄປນານະ ເອົາຄວາມປອດໄພໄວ້ຈະດີກ່ອນເດ້. ບັດຕົກລົງຫັ້ນລະເຮັດແນວໃດ? ໂອ້ຍ ບໍ່ຈັກຈະຄິດເລີຍຂ້ອຍນີ້ ມາສຽວແທນແທ້ໆເດ້. ຫາກໄປໄຮ່ໄປນາກັນ ໃຫ້ນ້ຳແຫ້ງກ່ອນກໍໄດ້ ພວກເຈົ້າກໍໄດ້ເນາະ. ມັນຈະເປັນແຮງຮ້າຍແທ້ບໍ່ ຫຼືວ່າປະບໍ່ໄດ້ບໍ່ ເລື່ອງໄຮ່ເລື່ອງນາເນາະ. ໃຫ້ຜູ້ຊາຍຊະໄປກໍໄດ້ເນາະ ໃຫ້ເປັນຜູ້ຊາຍຊະ ຜູ້ທີ່ມັນແຂງແຮງຊະໄປເນາະ ໄປແທນຊະ. ຊ່ວງນີ້ມັນຊ່ວງຝົນຕົກນ້ຳຫຼາຍເນາະ ມັນອັນຕະລາຍໄປແບບນີ້ນະເນາະ. ໃຫ້ພໍ່ແມ່ພີ່ນ້ອງລະມັດລະວັງເລີຍໃນການເດີນທາງໄປແບບນີ້ນະ ໄປໄຮ່ໄປນາ ໄປຮົ້ວໄປສວນ ຂ້າມນ້ຳ ເວລາຂ້າມນ້ຳຫັ້ນນະ ມີໄມ້ໄຕ່ໄປແບບດຽວແບບນີ້ນະ ມັນບໍ່ມີແນວຈັບແນວຮາວຫຍັງນະຈັບ ມັນບໍ່ມີຕົວຊ່ວຍນະ ມັນອັນຕະລາຍທີ່ສຸດລະແບບນີ້ນະ. ທາງທີ່ດີລະບໍ່ຢາກໃຫ້ໄປຊ້ຳເນາະ ມີລູກມີຫຼານຊ້ຳແຖວທາງຫຼັງຫັ້ນເນາະ ອອງຢູ່ຫັ້ນເດ້. ຄັນບໍ່ຈັກຈະຄິດ ຄັນວ່າຕົກລົງໄປຫັ້ນນະ ຂ້ອຍວ່າໄດ໋. ໂອ້ຍ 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 ກໍຢ່າພາຟ້າວຂ້າມເຖີ ເຈົ້າກໍໄດ້ເນາະ ມັນອັນຕະລາຍແຮງປານນັ້ນກໍໄດ້. ເລື່ອງໄປໄຮ່ໄປນາມັນກໍເຂົ້າໃຈຢູ່ດອກ ຢູ່ໄຮ່ຢູ່ນາບາງທີກໍມີສັດມີສິ່ງເນາະ ເຮົາຈຳເປັນຕ້ອງໄດ້ໄປຫັ້ນນະ. ບາງທີກໍໃຫ້ຜູ້ທີ່ແຂງແຮງຊະໄປ ເປັນຜູ້ຊາຍບໍ ພວກທີ່ລອຍນ້ຳເປັນ ຜູ້ທີ່ເອົາເກັ່ງໆນີ້ຫັ້ນເນາະ. ອັນນີ້ຊິຜູ້ເຖົ້າ ມີລູກມີຫຼານຢູ່ໃນຫຼັງຫັ້ນເດ້. ໂອ້ຍ ບໍ່ຈັກຊິວ່າແຫຼະພີ່ນ້ອງເອີຍເນາະ. ຄວາມຈຳເປັນກໍແມ່ນຄວາມຈຳເປັນ ແຕ່ວ່າຢາກໃຫ້ມັນມີຄວາມປອດໄພຫຍັງໄວ້ກ່ອນເນາະ. ເລື່ອງແນວນີ້ນະ ບໍ່ຢາກໃຫ້ມັນເກີດຂຶ້ນໃດໆ. ຄອບຄົວໃດກໍຄືກັນ ຮັກລູກຮັກຫຼານຫັ້ນລະ ຮັກຄອບຄົວຫັ້ນລະເນາະ. ຖ້າມັນເກີດຂຶ້ນແລ້ວ ໂອ້ ຄວາມເສຍໃຈຫັ້ນລະ ເສຍໃຈທີ່ສຸດແຫຼະນະ ເລື່ອງແນວນີ້ເນາະ. ກໍຝາກທຸກຄົນເນາະ ໃຫ້ມີສະຕິໄວ້ ການເວລາທີ່ຈະຂ້າມນ້ຳຂ້າມໃນນະ ຊ່ວງເວລານ້ຳນອງຝົນຕົກແນວນີ້ນະ ໃຫ້ມີສະຕິເນາະ.